ພະຄຣິສຕະທຳຄຳພີພາກພະສັນຍາເດີມ ພະທຳປະຖົມມະການ ບົດທີ 3 ຂໍ້ທີ 1 ເຖິງຂໍ້ທີ 24 ໄດ້ຊົງບັນທຶກເອົາໄວ້ວ່າ ມະນຸດຕົກຢູ່ໃນຄວາມບາບ. ງູເປັນສັດທີ່ຫຼັກແຫຼມກວ່າສັດທັງຫຼາຍ ທີ່ພະຜູ້ເປັນເຈົ້າໄດ້ສ້າງໄວ້. ງູໄດ້ຖາມຜູ້ຍິງວ່າ, ຈິງຫຼືທີ່ພະເຈົ້າຊົງຫ້າມບໍ່ໃຫ້ພວກເຈົ້າກິນໝາກໄມ້ໃນສວນນີ້? ຜູ້ຍິງນັ້ນຕອບວ່າ, ໝາກໄມ້ທຸກໆກົກໃນສວນນີ້ ພວກເຮົາກິນໄດ້, ເວັ້ນໄວ້ແຕ່ໝາກໄມ້ໃນກົກທີ່ຢູ່ກາງສວນນັ້ນ, ເພາະພະເຈົ້າບອກບໍ່ໃຫ້ພວກເຮົາກິນ ຫຼືກະທັ່ງແຕະຕ້ອງເປັນເດັດຂາດ. ຖ້າພວກເຮົາຂືນກິນ, ພວກເຮົາຕ້ອງຕາຍ. ງູຈຶ່ງຕອບວ່າ, ບໍ່ເປັນຄວາມຈິງ, ພວກເຈົ້າຈະບໍ່ຕາຍດອກ. ພະເຈົ້າເວົ້າເຊັ່ນນັ້ນ ກໍເພາະພະອົງຊົງຮູ້ດີວ່າ ເມື່ອໃດເຈົ້າກິນໝາກໄມ້ນັ້ນ, ເຈົ້າຈະຮູ້ແຈ້ງເຫັນຈິງ ກັບຈະຮູ້ການດີ ແລະ ການຊົ່ວເໝືອນດັ່ງພະອົງ. ຜູ້ຍິງເຫັນວ່າໝາກໄມ້ໃນກົກນັ້ນຊ່າງງາມ ແລະ ເປັນໜ້າຢາກກິນອີ່ຫຼີ. ນອກນີ້ນາງຍັງຄິດວ່າຈະມີສະຕິປັນຍາອີກ. ດັ່ງນັ້ນນາງຈຶ່ງຕັດສິນໃຈປິດເອົາໝາກໄມ້ແລ້ວກິນ. ຄັນແລ້ວຈຶ່ງເອົາໝາກໄມ້ນັ້ນໃຫ້ຜົວນາງກິນນຳ. ຫຼັງຈາກກິນໝາກໄມ້ແລ້ວ, ໃນທັນໃດນັ້ນ ພວກເຂົາກໍຮູ້ແຈ້ງເຫັນຈິງ. ເພາະສະນັ້ນ ພວກເຂົາຈຶ່ງຮູ້ວ່າ ພວກຕົນກຳລັງເປືອຍກາຍຢູ່. ດັ່ງນັ້ນພວກເຂົາຈຶ່ງພາກັນເອົາໃບໄມ້ມາຫຍິບເຂົ້າກັນ ເຮັດເປັນເຄື່ອງນຸ່ງ. ໃນຄືນວັນນັ້ນ ພວກເຂົາໄດ້ຍິນສຽງຍ່າງຂອງພະຜູ້ເປັນເຈົ້າໃນສວນ. ພວກເຂົາຈຶ່ງພາກັນຫຼົບລີ້ຊ່ອນຢູ່ໃນທ່າມກາງກົກໄມ້. ແຕ່ພະຜູ້ເປັນເຈົ້າໄດ້ຊົງເອີ້ນຫາຊາຍນັ້ນວ່າ, ເຈົ້າຢູ່ໃສ? ລາວຈຶ່ງຕອບວ່າ, ຂ້ານ້ອຍໄດ້ຍິນສຽງຍ່າງຂອງພະອົງໃນສວນ. ຂ້ານ້ອຍຢ້ານຈຶ່ງຫຼົບລີ້ຊ່ອນຕົວຢູ່, ເພາະວ່າຂ້ານ້ອຍກຳລັງເປືອຍກາຍ. ພະເຈົ້າຈຶ່ງຖາມວ່າ, ໃຜບອກວ່າເຈົ້າເປືອຍກາຍ? ບໍ່ແມ່ນເຈົ້າກິນໝາກໄມ້ທີ່ເຮົາໄດ້ຫ້າມນັ້ນຫຼື? ຊາຍຜູ້ນັ້ນທູນຕອບວ່າ, ໂດຍຂ້ານ້ອຍ, ແມ່ນຜູ້ຍິງທີ່ພະອົງປະທານໃຫ້ນັ້ນເອົາໝາກໄມ້ໃຫ້ຂ້ານ້ອຍກິນ. ແລ້ວພະຜູ້ເປັນເຈົ້າຊົງຖາມຍິງວ່າ, ເປັນຫຍັງເຈົ້າຈຶ່ງເຮັດເຊັ່ນນັ້ນ? ນາງທູນຕອບວ່າ, ງູໄດ້ຍົວະໃຫ້ຂ້ານ້ອຍກິນ. ພະເຈົ້າຊົງລົງໂທດ. ຕໍ່ມາພະຜູ້ເປັນເຈົ້າຊົງບອກງູວ່າ, ດ້ວຍເຫດວ່າມຶງໄດ້ຫຼອກລວງຜູ້ຍິງນັ້ນ, ແມ່ນມຶງເທົ່ານັ້ນທີ່ຈະໄດ້ຮັບການສາບແຊ່ງໃນຈຳນວນສັດທັງປວງ. ແຕ່ບັດນີ້ໄປ ມຶງຈະລີເລືອໄປດ້ວຍທ້ອງ ແລະ ຈະເອົາຂີ້ດິນເປັນອາຫານ. ມຶງກັບຜູ້ຍິງຈະຕ້ອງກຽດຊັງກັນ, ມະນຸດ ແລະ ງູຈະຕ້ອງເປັນສັດຕູກັນ. ພົງພັນຂອງຍິງຈະຢຽບຫົວມຶງໃຫ້ແຕກ ແລະ ມຶງກໍຈະພະຍາຍາມຕອດສົ້ນໜອງຂອງພວກເຂົາ. ແລ້ວພະອົງຊົງກ່າວກັບຜູ້ຍິງນັ້ນວ່າ, ເຮົາຈະເພີ່ມຄວາມຫຍຸ້ງຍາກໃຫ້ແກ່ເຈົ້າເວລາມີທ້ອງ ແລະ ຈະໃຫ້ເຈົ້າອອກລູກດ້ວຍຄວາມເຈັບປວດ, ເຖິງປານນັ້ນເຈົ້າກໍຍັງຢາກໄດ້ຜົວຢູ່ ແລະ ຜົວນັ້ນຈະເປັນນາຍປົກຄອງເບິ່ງແຍງເຈົ້າ. ຄັນແລ້ວ ພະຜູ້ເປັນເຈົ້າຊົງກ່າວກັບອາດາມວ່າ, ເຈົ້າໄດ້ເຊື່ອຟັງເມຍຂອງເຈົ້າ. ເຈົ້າກິນໝາກໄມ້ຊຶ່ງເຮົາໄດ້ຫ້າມ. ຍ້ອນສິ່ງທີ່ເຈົ້າໄດ້ກະທຳມານັ້ນ, ຂີ້ດິນຈະຖືກສາບແຊ່ງ ກ່ອນຈະໄດ້ກິນອາຫານມາລ້ຽງຊີບ. ເຈົ້າຈະຕ້ອງເຮັດວຽກຢ່າງໜັກ, ຂຸດດິນພັນໄມ້ຈົນໜ້າແຫຼ້ໜ້າກ່ຳເທົ່າເສຍຊີວິດ. ກົກໄມ້ ແລະ ພືດຕ່າງໆທີ່ມີໜາມຈະເກີດຂຶ້ນສຳລັບເຈົ້າ ແລະ ຈະກິນພືດນັ້ນເປັນອາຫານ. ເຈົ້າຈະຕ້ອງຫາລ້ຽງຊີບດ້ວຍເຫື່ອໄຫຼໄຄຍ້ອຍ ຈົນກວ່າເຈົ້າຈະສິ້ນຊີວິດກັບຄືນໄປສູ່ດິນບ່ອນທີ່ເຈົ້າມາ. ເຈົ້າມາແຕ່ດິນ, ເຈົ້າຈະຕ້ອງກັບໄປໃນດິນອີກ. ອາດາມໃສ່ຊື່ໃຫ້ເມຍຂອງລາວວ່າເອວາ, ຊຶ່ງມີຄວາມໝາຍວ່ານາງເປັນແມ່ຂອງມະນຸດທັງປວງ. ຕໍ່ມາພະຜູ້ເປັນເຈົ້າໄດ້ປະທານເສື້ອທີ່ເຮັດດ້ວຍໜັງສັດໃຫ້ອາດາມ ແລະ ເມຍຂອງລາວນຸ່ງຫົ່ມ. ອາດາມ ແລະ ເອວາຖືກໄລ່ອອກຈາກສວນ. ຫຼັງຈາກນັ້ນຕໍ່ມາ ພະຜູ້ເປັນເຈົ້າຊົງກ່າວວ່າ, ບັດນີ້ມະນຸດໄດ້ກາຍເປັນເໝືອນພວກເຮົາ, ໄດ້ຮູ້ຈັກການດີ ແລະ ການຊົ່ວ. ເຂົາຈະບໍ່ໄດ້ກິນໝາກໄມ້ທີ່ໃຫ້ມີຊີວິດຕະຫຼອດໄປເປັນນິດອີກ. ດັ່ງນັ້ນ ພະຜູ້ເປັນເຈົ້າຈຶ່ງຂັບໄລ່ເຂົາອອກຈາກສວນເອເດນ, ໃຫ້ເຮັດວຽກຂຸດດິນພັນໄມ້ ແລະ ທຳມາຫາກິນໃນດິນບ່ອນທີ່ກຳເນີດມາ. ເມື່ອພະເຈົ້າໄດ້ຂັບໄລ່ມະນຸດອອກຈາກສວນແລ້ວ, ພະອົງໄດ້ຊົງແຕ່ງຕັ້ງເທວະດາເຊຣູບິມ ທາງທິດຕາເວັນອອກຂອງສວນ ແລະ ດາບທີ່ມີແສງໄຟແກວ່ງໄປທົ່ວທຸກທິດ ເພື່ອປ້ອງກັນບໍ່ໃຫ້ຜູ້ໜຶ່ງຜູ້ໃດເຂົ້າໄປໃກ້ກົກໄມ້ທີ່ໃຫ້ມີຊີວິດຕະຫຼອດໄປເປັນນິດນັ້ນ.